ສະບາຍດີທຸກທ່ານ ຊົມວິດີໂອການທ່ອງທ່ຽວຢູ່ສວນປະຕູໄຊ ຕອນທີ 4 ຖ່າຍເມື່ອວັນສຸກ ວັນທີ 21 ສິງຫາ 2026 ໄປເບິ່ງນັກທ່ອງທ່ຽວຕ່າງປະເທດ ຈາກຕ່າງປະເທດໄດ້ແດ່ເນາະ. ຕອນ 4 ກະບໍ່ຍາວເນາະ ມີນັກທ່ອງທ່ຽວກຸ່ມໜຶ່ງວ່າຊັ້ນຊະ ພາບນັກທ່ອງທ່ຽວກຸ່ມໜຶ່ງຫຼາຍກວ່າໝູ່ ໄປເບິ່ງບັນຍາກາດກັນ. ວິດີໂອຕອນນີ້ກະເບິ່ງແຕ່ນັກທ່ອງທ່ຽວກຸ່ມດຽວນີ້ແຫຼະເນາະ ນັກທ່ອງທ່ຽວ ກະຊິແມ່ນນັກສຶກສາຫັ້ນແຫຼະ ນັກສຶກສາຈີນນີ້ແຫຼະ. ບໍ່ໄດ້ເຂົ້າໄປຟັງສຽງໃກ້ໆເນາະ ບໍ່ແມ່ນຈີນກະຍີ່ປຸ່ນ ບໍ່ຍີ່ປຸ່ນກະເກົາຫຼີເນາະ ໜ້າຕາແນວນີ້ນີ້ ເພາະວ່າມັນມີນັກສຶກສາຈີນ ຍີ່ປຸ່ນ ເກົາຫຼີນີ້ມາຮຽນຢູ່ມະຫາວິທະຍາໄລແຫ່ງຊາດນີ້ ຈຳນວນໜຶ່ງເນາະ ໂດກໆນີ້ ເຂົາເຈົ້າມາຮຽນພາສາ ແລະ ວັດທະນະທຳລາວ ກະຫຼາຍສົມຄວນຢູ່ເດ້ ນັກສຶກສາຈີນກະໄດ້ ນັກສຶກສາ ສ ເກົາຫຼີ ຍີ່ປຸ່ນເດ້ ໜ້າຕາຄ້າຍຄືກັນເນາະ ແຕ່ວ່າກະໄປຟັງສຽງເວົ້າໃກ້ໆ ກະຈຳແນກອອກຢູ່ ພາສາຈີນ ພາສາເກົາຫຼີ ພາສາຍີ່ປຸ່ນເນາະ. ອັນນີ້ກະໄດ້ຍິນສຽງຢູ່ໃກ້ໆເນາະ ມີແຕ່ເດົາວ່າແມ່ນນັກສຶກສາຈີນວ່າຊັ້ນຊະ. ເຂົາເຈົ້າກະມາທັດສະນະສຶກສາເບິ່ງສະຖານທີ່ປະຫວັດສາດເນາະ ສະຖານທີ່ບູຮານຕ່າງໆ ຢູ່ໃນນະຄອນຫຼວງວຽງຈັນນະ ເຂົາເຈົ້າກະສົນໃຈນັກສຶກສາເນາະ. ນອກຈາກມາຖ່າຍຮູບຢູ່ປະຕູໄຊແລ້ວກະມັນມີຫຼາຍບ່ອນຢູ່ ສະຖານທີ່ບູຮານເນາະ ປ່ຽນກັນຖ່າຍຮູບໃຫ້ກັນໄດ້ນີ້ ອອກມາຢືນເທື່ອລະຄົນສອງຄົນ ແລ້ວກະຖ່າຍຮູບ ຖ່າຍຢູ່ເບິດທຸກຄົນ ຫຼາຍຄົນເຕີບໃດ໋ ປະມານ 20 ຄົນນີ້ແຫຼະ ນັກສຶກສາກຸ່ມນີ້ ແຕ່ໄວໜຸ່ມທັງນັ້ນ. ອັນນີ້ກະປະຕູໄຊເນາະ ນອກນີ້ກະໄປທາດຫຼວງ ຈຸດຖ່າຍຮູບ ຈຸດສຶກສາປະຫວັດສາດ ແລ້ວກະວັດຫໍພະແກ້ວນີ້ ເຂົາເຈົ້າກະມັກໄປເບິ່ງໄປຊົມເນາະ ສະຖານທີ່ບູຮານ ວັດສີສະເກດ ແລ້ວກະວັດສີເມືອງ ສະຖານທີ່ສັກສິດ ວັດຫຼັກເມືອງ ວັດເກົ່າແກ່ຢູ່ໃນນະຄອນຫຼວງວຽງຈັນວ່າຊະ ວັດສີເມືອງ ວັດເຈົ້າແມ່ສີເມືອງ ວັດອື່ນໆຫັ້ນແຫຼະ ລ້ວນແລ້ວແຕ່ເປັນວັດທີ່ເກົ່າແກ່ ເຊິ່ງວ່າວັດອື່ນໆນີ້ກະນອກຈາກວັດສີສະເກດ ແລ້ວກະແມ່ນສະຖາປະນາຂຶ້ນໃໝ່ຫຼັງຈາກສົງຄາມສະຫຍາມ ຈູດເຜົາວັດວາອາຮາມ ຈູດເຜົາເຮືອນຊານບ້ານຊ່ອງຂອງປະຊາຊົນນະຄອນຫຼວງວຽງຈັນ ໃນຍຸກທີ່ສະຫຍາມຮຸກຮານລາວເນາະ ສອງສາມເທື່ອຕິເບາະ ມາຈູດວຽງຈັນ ເຜົາວັດວາຖິ້ມເບິດຫັ້ນແຫຼະ ຍັງແຕ່ວັດສີສະເກດ ກະເອົາໄວ້ເປັນບ່ອນພັກຂອງທະຫານເຂົາເຈົ້າ. ວັດຫໍພະແກ້ວພະຍານີ້ກະທຸບຖິ້ມເບິດເນາະ ສະຖາປະນາຄືນໃໝ່ ຫຼັງຈາກສະຫຍາມອອກໜີຈາກລາວແລ້ວກະ